ການເດີນທາງ. ພວກເຮົາທຸກຄົນພາກັນເດີນທາງ. ບາງການເດີນທາງເຫຼົ່ານີ້ເປັນທີ່ຮູ້ຈັກ, ບາງເສັ້ນທາງເຮົາກໍບໍ່ຮູ້ຈັກ. ພວກເຮົາສາມາດໄປສະຖານທີ່ທີ່ສວຍງາມ, ສະຖານທີ່ແປກ, ສະຖານທີ່ໃໝ່. ພວກເຮົາສາມາດໄປໃນບ່ອນທີ່ຍັງບໍ່ມີການສຳຫຼວດໄດ້ ແລະ ຄົ້ນພົບສະຖານທີ່ທີ່ສວຍງາມ, ໂລກທີ່ແປກໃໝ່ດ້ວຍຕົວຂອງເຮົາເອງ. ໃນການເດີນທາງທີ່ສວຍງາມນີ້, ພວກເຮົາສາມາດມີຊີວິດໄດ້ຢ່າງຟຣີໆ ແລະ ຊື່ນຊົມກັບການຊົງສ້າງທີ່ສວຍງາມນີ້. ໂລກທີ່ອັດສະຈັນນີ້, ໂລກທີ່ຖືກສ້າງຂຶ້ນເພື່ອເຈົ້າ, ໂລກທີ່ຖືກສ້າງຂຶ້ນໂດຍພະເຈົ້າຜູ້ຮັກເຈົ້າ. ລາວຫ່ວງໃຍເຈົ້າ. ຊື່ຂອງລາວແມ່ນເຢຊູ.